ຫຼັງຈາກທີ່ເຮົາກົດລິ້ງມາແລ້ວ ຈະສູ່ໜ້າຕ່າງການລົງທະບຽນ. ຫຼັງຈາກນັ້ນເຮົາໃສ່ຈີເມວເລີຍ, ຈີເມວທີ່ເຮົາຈະລົງທະບຽນ. ເລືອກເປັນປະເທດລາວ. ຫຼັງຈາກນັ້ນກົດຮັບ. ແລ້ວທາງໂບຣກຊິສົ່ງລະຫັດຜ່ານມາທາງຈີເມວທີ່ເຮົາລົງທະບຽນ. ໃຫ້ເຮົາເຂົ້າໄປເບິ່ງຈີເມວທີ່ເຮົາລົງທະບຽນເລີຍ. ຫຼັງຈາກທີ່ເຮົາໄດ້ລະຫັດຜ່ານມາທາງຈີເມວແລ້ວ, ໃຫ້ເຮົາຄັດລອກເອົາເລີຍ. ຫຼັງຈາກນັ້ນກັບເຂົ້າໄປສູ່ໜ້າຕ່າງການລົງທະບຽນອີກຄັ້ງ, ວາງລະຫັດຜ່ານໃສ່. ຫຼັງຈາກນັ້ນກົດຮັບເງື່ອນໄຂ, ກົດຖັດໄປ. ຫຼັງຈາກນັ້ນຕັ້ງລະຫັດຜ່ານໃໝ່ ເປັນລະຫັດຜ່ານທີ່ເຮົາໃຊ້ລັອກອິນເຂົ້າສູ່ໜ້າຕ່າງຂອງໂບຣກເກີ. ສຳລັບລະຫັດຜ່ານແນະນຳໃຫ້ມີພາສາຕົວໃຫຍ່ຕົວນ້ອຍຕາມດ້ວຍຕົວເລກ. ລະຫັດຜ່ານຕົວທີສອງກໍໃສ່ແບບເກົ່າເລີຍ. ຫຼັງຈາກນັ້ນກົດສຳເລັດ. ແລ້ວໂບຣກເກີຊິເດັ້ງເຂົ້າມາສູ່ໜ້າຕ່າງຂອງການລົງທະບຽນ. ຫຼັງຈາກນັ້ນໃຫ້ເຮົາປະກອບຂໍ້ມູນຂອງເຮົາໃສ່ເລີຍ. ເລືອກເອກະສານທີ່ເຮົາຈະໃຊ້ຢືນຢັນ. ສຳລັບເອກະສານໃຊ້ຢືນຢັນຈະມີຢູ່ສາມຢ່າງ: ບັດປະຈຳຕົວ, ໃບຂັບຂີ່ ແລະກະພາສປອດ. ຫຼັງຈາກນັ້ນໃຫ້ເຮົາອັບໂຫຼດເອກະສານເຮົາໃສ່ເລີຍ ເປັນບັດປະຈຳຕົວ. ຫຼັງຈາກທີ່ເຮົາອັບເອກະສານເຮົາໃສ່ແລ້ວ, ໃຫ້ເຮົາປ້ອນຂໍ້ມູນເຮົາຕໍ່ເລີຍ ເປັນຊື່, ນາມສະກຸນ, ບ້ານ, ເມືອງ, ແຂວງ, ວັນເດືອນປີເກີດ. ເລືອກເພດ. ຫຼັງຈາກນັ້ນປ້ອນວັນເດືອນປີເກີດເຮົາໃສ່. ຫຼັງຈາກນັ້ນປ້ອນສະຖານທີ່ ກໍຄືບ້ານເຮົາຢູ່ປັດຈຸບັນ. ແລ້ວໃສ່ເລກບັດປະຈຳຕົວເຮົາ. ຫຼັງຈາກນັ້ນກົດຕໍ່ໄປເລີຍ. ຫຼັງຈາກນັ້ນປ້ອນເບີໂທທີ່ເຮົາຈະໃຊ້ລົງທະບຽນ. ພິມທີ່ຢູ່ກໍຄືບ້ານເຮົາໃສ່.